ສະບາຍດີພີ່ນ້ອງເດີ ຜູ້ທີ່ຕິດຕາມຊ່ອງ. ຕອນນີ້ເຮົາກໍຍັງຢູ່ໃນບ້ານນາຫວາຍພີ່ນ້ອງ, ຍັງໃຊ້ຊີວິດຢູ່ບ້ານນາຫວາຍ. ເຮົາຊິພາພີ່ນ້ອງໄປເບິ່ງບັນຍາກາດໃນໝູ່ບ້ານນີ້ພີ່ນ້ອງ, ກ່ອນມື້ທີ່ເຮົາຈະໄປແຈກເຄື່ອງພີ່ນ້ອງເອີຍ. ເຮົາກໍມີອຸປະສັກຄືຝົນຕົກຟ້າຄະນອງແຮງພີ່ນ້ອງ. ເພາະວ່າຄັ້ງໜຶ່ງພີ່ນ້ອງເອີຍ ເດືອນຫຍັງກໍເດືອນນີ້ ເດືອນ 10 ເດ້ເນາະ ເຮີ ພໍດີເດືອນ 10 ພີ່ນ້ອງ ນ້ຳຖ້ວມບ້ານເດືອນ 10 ຝົນຕົກໜັກຢູ່ບ້ານເຮົາພີ່ນ້ອງ. ນີ້ເບິ່ງບັນຍາກາດກໍຊິເປັນຈັ່ງຊີ້ ເປັດໄກ່ ງອຍຂອນຢູ່ຊີ້ລະ. ດຽວຊິພາໄປພີ່ນ້ອງ. ອັນນີ້ເປັນຫົນທາງເດີພີ່ນ້ອງເດີ ຫົນທາງທ່ຽວປົກກະຕິ ເສັ້ນທາງຫົນທາງທ່ຽວປົກກະຕິ ແຕ່ຕອນນີ້ໄປບໍ່ໄດ້. ອັນນີ້ກໍແມ່ນເຮືອນຂອງອານົງເອງພີ່ນ້ອງເອີຍ. ເກັບເຄື່ອງແລ້ວ ແລ້ວກໍຊິພາພີ່ນ້ອງໄປຍ່າງຫຼິ້ນ. ເລົາອານົງຊິຖ້ວມແລ້ວ ອານົງ ເລົາເຈົ້າຊິຖ້ວມແລ້ວເດ້ນີ້. ເລິກຂະໜາດ ຫົນທາງທ່ຽວເດ້ນີ້ພີ່ນ້ອງເອີຍ ຫົນທາງເດີພີ່ນ້ອງ. ອັນນີ້ນະຫົນທາງ ເສັ້ນທາງທ່ຽວປົກກະຕິ. ດຽວຊິພາຂ້າມໄປຟາກນັ້ນພີ່ນ້ອງເບິ່ງ ຊິເປັນຈັ່ງໃດ. ອັນນີ້ເປັນຫົນທາງທ່ຽວປົກກະຕິພີ່ນ້ອງເອີຍ. ເອົາ ສະບາຍດີພີ່ນ້ອງເດີ ຜູ້ທີ່ຕິດຕາມຊ່ອງຂອງເຮົາຢູ່. ຄັ້ງໜຶ່ງທີ່ເຄີຍໄດ້ມາບ້ານນາຫວາຍພີ່ນ້ອງເອີຍ. ບ້ານນີ້ກໍຖືວ່າຍັງເປັນແບບຊົນນະບົດພີ່ນ້ອງເອີຍ, ຍັງໃຊ້ຊີວິດແບບດັ້ງເດີມ. ເຮືອນຊານບ້ານຊ່ອງກໍຍັງເປັນເຮືອນໄມ້ ແລ້ວກໍຢູ່ສາຍພູສາຍເຂົາພີ່ນ້ອງເອີຍ. ບ້ານນີ້ແມ່ນຕັ້ງຢູ່ທາງລຽບກັບສາຍພູພະນັງພີ່ນ້ອງ, ເມືອງຫີນເຫີບ ແຂວງວຽງຈັນ. ອີກເສັ້ນທາງໜຶ່ງກໍຈະອອກໄປຫາເມືອງຊະນະຄາມພີ່ນ້ອງເອີຍ. ຖ້າເຮົາຂີ່ເຂົ້າມາຈາກບ້ານຫ້ວຍອີເລີດ ເສັ້ນທາງເລກ 13 ເໜືອ ອັນນີ້ກໍຈະເຂົ້າມາອີກປະມານ ເຂົ້າມາ 10 ປາຍຫຼັກ ປະມານ 14 ຫຼັກ ກໍຈະມາເຫັນໝູ່ບ້ານນີ້ພີ່ນ້ອງເອີຍ, ໝູ່ບ້ານບ້ານນາຫວາຍນາຊຳ. ກ່ອນທີ່ພວກເຮົາຈະໄປແຈກເຄື່ອງພີ່ນ້ອງເອີຍ, ຝົນຕົກແຮງໆ ເຮົາກໍມາ ແລ້ວກໍມາຕິດນອນຢູ່ນີ້ເປັນສອງຄືນສາມຄືນພີ່ນ້ອງ, ເພາະວ່າເຮົາກໍກັບບ້ານບໍ່ໄດ້. ຝົນຕົກຄືນດຽວກັບເຊົ້າໜຶ່ງພີ່ນ້ອງເອີຍ, ຕື່ນມາແລ້ວເປັນຈັ່ງຊີ້ເລີຍ. ຈົນຕົກໃຈ ເຮົາກໍໄດ້ ເຮົານອນເນາະ ນອນຢູ່ເຮືອນອານົງ, ເຮືອນອານົງ ຄັນວ່າຕິດແມ່ນ້ຳພີ່ນ້ອງເອີຍ. ຕື່ນມາເບິ່ງນ້ຳເຕັມໝົດຈົນຕົກໃຈ ເຮົາກໍໄດ້ ໂອ້ ຄັນແມ່ນມາແຮງນີ້ຈັກຊິເປັນຈັ່ງໃດ ເຮົາກັບອານົງພີ່ນ້ອງເອີຍ ແລ້ວກໍຄອບຄົວອານົງ. ໄຄແຕ່ນ້ຳນີ້ແບບ ມັນບໍ່ແມ່ນນ້ຳເຂື່ອນນ້ຳຫຍັງພີ່ນ້ອງ, ເປັນນ້ຳປ່ານ້ຳພູຊື່ໆ. ເພາະວ່າຢູ່ບ້ານອານົງມັນມີສາຍແມ່ນ້ຳໜຶ່ງທີ່ເອີ້ນວ່າແມ່ນ້ຳແຊນອນພີ່ນ້ອງເອີຍ, ແລ້ວກໍຕັ້ງຢູ່ອັນພູພະນັງແຫຼະພີ່ນ້ອງ ທີ່ແບບມັນໄຫຼມາ. ບັນຍາກາດກໍແບບຈັ່ງຊີ້ເລີຍພີ່ນ້ອງ. ດຽວເຮົາຊິພາຊົມກ່ອນທີ່ເຮົາຈະໄປແຈກເຄື່ອງພີ່ນ້ອງ, ເພາະວ່າໝູ່ບ້ານນີ້ແບບຍັງເປັນເຮືອນໄມ້ເຮືອນຈັ່ງຊີ້ແຫຼະພີ່ນ້ອງ. ເບິ່ງ ພໍ່ແມ່ປະຊາຊົນກໍນັ່ງເຮັດອອບປອບແອບແປບ, ເຮົາກໍຈົນຕົກໃຈເດ້ພີ່ນ້ອງ, ບໍ່ເຄີຍເຫັນນ້ຳຖ້ວມແບບນີ້ຈັກເທື່ອ. ເຮົາກັບອານົງກໍພໍດີໄດ້ໂອກາດ ແລ້ວກໍຊິອອກໄປຖ່າຍຄລິບໃຫ້ພີ່ນ້ອງເບິ່ງ. ຕອນນີ້ເຮົາກັບອານົງກໍຍ່າງເລາະຖ່າຍຄລິບນຳບ້ານຫັ້ນແຫຼະພີ່ນ້ອງ, ເພາະວ່າໄປເບິ່ງເພິ່ນເລີຍ. ແມ່ອານົງກໍວ່າໄປເບິ່ງເພິ່ນດູວ່າຊັ້ນ, ບ້ານເພິ່ນກໍຖ້ວມບໍ່ວ່າຊັ້ນ. ແຕ່ຊິໄປຈັ່ງໃດ ເບິ່ງເຮົາລຸຍນ້ຳກໍຈົນພຽງເອິກພີ່ນ້ອງ. ບ່ອນເຮົາລຸຍມາບໍ່ແມ່ນອັນໜອງເດ້ພີ່ນ້ອງ, ເປັນເສັ້ນທາງທ່ຽວຂອງປະຊາຊົນທີ່ໄປໄຮ່ໄປສວນ, ເພາະວ່າບ້ານອານົງຫັ້ນມັນຈະເປັນດອນ, ເພິ່ນຢູ່ເປັນດອນແບບ ຈຸດນີ້ນີ້ຈະໂນນ, ແຕ່ອັນຕໍ່ຫຼັງເຮົາມາຫັ້ນລະແມ່ນຫຼຸບພີ່ນ້ອງ, ເພາະວ່າຈະເປັນທາງໄປ ຂຶ້ນໄປຫາພູພີ່ນ້ອງ, ບ່ອນເຮືອນອານົງຫັ້ນຈະຂຶ້ນໄປຫາພູພະນັງ. ແລ້ວກໍເຮົາຊິເອົາບັນຍາກາດຂອງອັນຕອນທີ່ເຮົາໄປແຈກເຄື່ອງໃຫ້ພີ່ນ້ອງເບິ່ງ, ເພາະວ່ານ້ອງໆນັກຮຽນກໍໜ້າຮັກຂະໜາດພີ່ນ້ອງເອີຍ. ແຕ່ຢູ່ນີ້ ບ້ານນີ້ຈະເປັນແບບຊົນເຜົ່າທີ່ເປັນຊົນເຜົ່າກຶມມຸພີ່ນ້ອງ, ບ້ານນີ້ນະ ສ່ວນໃຫຍ່ຈະເປັນຊົນເຜົ່າກຶມມຸ. ແລ້ວກໍນັກຮຽນກໍສ່ວນຫຼາຍຈະມາຈາກຫຼາຍຊົນເຜົ່າແດ່, ມີຊົນເຜົ່າລາວລຸ່ມ, ຊົນເຜົ່າກຶມມຸ, ຊົນເຜົ່າລາວສູງ, ຊົນເຜົ່າມົ້ງ. ອານົງຫັ້ນມີທຶນແຈກປຶ້ມພີ່ນ້ອງ ອານົງ, ແລ້ວກໍມີເອື້ອຍເພິ່ນຜູ້ທີ່ນຸ່ງເສື້ອສີເຫຼືອງນີ້ ເພາະວ່າເປັນບ້ານເກີດເພິ່ນ, ເພິ່ນແລ້ວກໍມາແຈກເຂົ້າປຽກ ແຈກເຝີພີ່ນ້ອງເອີຍ. ເຮົາກໍແມ່ນມາຊ່ວຍອານົງແກ່ເຄື່ອງມາແຕ່ວຽງຈັນພຸ້ນແຫຼະພີ່ນ້ອງ, ເພື່ອຊິເອົາມາແຈກໃຫ້ນ້ອງໆນັກຮຽນເຮົາຫັ້ນ. ໂຕເຮົາເອງຫັ້ນແມ່ນບໍ່ໄດ້ມີຫຍັງຊ່ວຍເພິ່ນ, ໄດ້ລົງທຶນແຕ່ເຫື່ອແຮງພີ່ນ້ອງ, ເພາະວ່າບໍ່ມີຊັບສິນຫຍັງໄປຊ່ວຍ, ເພາະວ່າເຮົາເອງກະຖືວ່າຍັງບໍ່ມີລາຍໄດ້ມີຫຍັງພີ່ນ້ອງເອີຍ, ມີແຕ່ຊ່ວຍເປັນເຫື່ອເປັນແຮງ, ຊ່ວຍບ່າວອານົງ ແກ່ເຄື່ອງມາແຕ່ວຽງຈັນພີ່ນ້ອງ. ພວກເຮົາກໍມາແຈກໃຫ້ນ້ອງໆ ຜູ້ໃດກໍໄດ້ຢູ່ໄດ້ກິນໝົດພີ່ນ້ອງເອີຍ. ກິນເຂົ້າປຽກເຮົາກໍຈົນໄດ້ໄປຕົ້ມສອງເທື່ອໄດ໋ ເອື້ອຍເພິ່ນນະ ໄດ້ໄປຕົ້ມສອງເທື່ອ ເພາະວ່າເຂົ້າປຽກຫັ້ນໝົດກ່ອນພີ່ນ້ອງເອີຍ. ນ້ອງໆນັກຮຽນບາງຄົນກະກິນ ບາງເທື່ອເຂົາເຈົ້າກໍມາເອົາສອງອັນກໍມີພີ່ນ້ອງເອີຍ. ເພາະວ່າໂຮງຮຽນນີ້ຍັງບໍ່ໄດ້ມີການຂາຍເຄື່ອງໃນໂຮງຮຽນພີ່ນ້ອງເອີຍ. ເພາະວ່າເພິ່ນຈະຂາຍແຕ່ຢູ່ນຳບ້ານ. ນ້ອງໆນັກຮຽນກໍບໍ່ເຄີຍໄດ້ກິນເຂົ້າປຽກໃດ໋ພີ່ນ້ອງ ຢູ່ພີ້ນະພີ່ນ້ອງເອີຍ. ການເວົ້າຈາຂອງເປັນພາສາ ສ່ວນຫຼາຍກໍຈະເປັນເພິ່ນສື່ສານເປັນພາສາກຶມມຸ ເພາະວ່ານ້ອງໆນັກຮຽນສ່ວນໃຫຍ່ຈະເປັນຄົນກຶມມຸຫຼາຍພີ່ນ້ອງເອີຍ. ເພາະວ່າຢູ່ບ້ານນີ້ ໂຮງຮຽນນີ້ຈະມີໂຮງຮຽນປະຖົມຢູ່ໂຊນນີ້ ແລ້ວໂຮງຮຽນ ມສ ຈະຢູ່ເບື້ອງນ້ຳອີກເບື້ອງໜຶ່ງພີ່ນ້ອງເອີຍ. ຖືວ່າບ້ານນາຫວາຍນາຊຳກໍກວ້າງຂວາງພີ່ນ້ອງເອີຍ ໝູ່ບ້ານນີ້ນະ. ອັນນີ້ກໍເປັນບັນຍາກາດທີ່ພວກເຮົາແຈກເຄື່ອງແຈກຂອງໃຫ້ນ້ອງໆນັກຮຽນ ແຈກເຂົ້າປຽກ ແລ້ວກໍໄປສຳພາດຖາມ. ບາງຄົນກໍອາຍໆ ພີ່ນ້ອງເອີຍ ເພິ່ນກໍບໍ່ເຄີຍເນາະ ແບບສ່ວນຫຼາຍເຮົາເອງກໍເປັນຄົນເວົ້າພາສາກຶມມຸບໍ່ໄດ້ ມີແຕ່ເວົ້າພາສາລາວ. ສ່ວນຫຼາຍເຂົາເຈົ້າກໍບໍ່ຄ່ອຍຈະເວົ້ານຳພີ່ນ້ອງເອີຍ ເພາະວ່າສ່ວນຫຼາຍເພິ່ນຈະສື່ສານເປັນພາສາກຶມມຸ ຈະເຂົ້າໃຈງ່າຍ ເດັກນ້ອຍກໍຈະຟັງຄວາມ. ແຕ່ຫາກມາເບິ່ງລວມໆແລ້ວ ເຂົາເຈົ້າກະຮູ້ຄວາມຫຼາຍພີ່ນ້ອງເອີຍ ແລ້ວກະຊົມເຊີຍຄູອາຈານພີ່ນ້ອງ ທີ່ເພິ່ນເສຍສະຫຼະມາຢູ່ເຂດນອກຊົນນະບົດແບບນີ້. ໂອກາດກະຫາຍາກພີ່ນ້ອງເອີຍ. ເບິ່ງຄູອາຈານເພິ່ນກະຈັ່ງຊີ້ແຫຼະພີ່ນ້ອງ. ໂຮງຮຽນກະຖືວ່າ ຖາມເພິ່ນແລ້ວ ໂຮງຮຽນນີ້ຈະເປັນຂອງຍີ່ປຸ່ນມາຊ່ວຍເຫຼືອພີ່ນ້ອງເອີຍ. ຖ້າແມ່ນບໍ່ມີໂຄງການ ກໍຖືວ່າໂຮງຮຽນໜ້າຈະເປັນຝາໄມ້ເຫ້ຍ ຕາມທີ່ຄາດເດົາໄວ້ພີ່ນ້ອງເອີຍ. ຕາມເຮົາຄິດວ່າກໍຊິແມ່ນປະມານນັ້ນ. ເຫຼັກແກ່ງຕີເລີກໂຮງຮຽນກໍບໍ່ມີ ເພິ່ນວ່າມີຢູ່ ເອົາມາຄ້ອງໄວ້ແລ້ວມັນເສຍວ່າຊັ້ນ. ເປັນກົງລົດໃຫຍ່ພີ່ນ້ອງເອີຍ ເອົາມາຄ້ອງໄວ້ກ້ອງກົກໄມ້ແລ້ວມັນເສຍ ເພິ່ນວ່າ. ໂຮງຮຽນນີ້ຍັງຂາດຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ພໍ່ແມ່ນັກຮຽນກໍຂາດ ນັກຮຽນສ່ວນໃຫຍ່ຈະແມ່ນຍ່າງມາຢ່າງດຽວພີ່ນ້ອງເອີຍ ບໍ່ມີຂີ່ລົດຖີບ ບໍ່ມີຂີ່ລົດຈັກຫຍັງເລີຍ. ສະເພາະໂຮງຮຽນປະຖົມນີ້ລະແມ່ນຍ່າງຢ່າງດຽວ. ຄັນມື້ຝົນຕົກກໍຄືມື້ກ່ອນເຮົາເອົາລົງໃຫ້ເບິ່ງຫັ້ນພີ່ນ້ອງເອີຍ ກະການສັນຈອນມາບໍ່ໄດ້. ທີ່ຈິງກໍຈະມາແຈກເຄື່ອງຕັ້ງແຕ່ມື້ເຮົາມາຮອດພຸ້ນແຫຼະພີ່ນ້ອງ ແຕ່ຫາກຝົນຕົກແຮງ ເຮົາກໍໄດ້ນອນຄ້າງຢູ່ບ້ານນາຫວາຍນີ້ສອງສາມຄືນ ຈັ່ງຄ່ອຍໄດ້ມາແຈກເຄື່ອງພີ່ນ້ອງ. ເພາະວ່າຝົນຫັ້ນແຮງ ໂຮງຮຽນກໍຈະວ່າໄດ້ຂາດສອງມື້ ນ້ອງໆນັກຮຽນກໍມາບໍ່ໄດ້ ຄູອາຈານເພິ່ນກໍໂຈະການຮຽນການສອນ ແລ້ວເຮົາກໍໂຈະການແຈກເຄື່ອງ ເປັນນຳຟ້າຝົນອາກາດ ຝົນຕົກພີ່ນ້ອງເອີຍ. ເພາະວ່າດີແຕ່ໂຊກດີແຖວນີ້ບໍ່ມີເຂື່ອນພີ່ນ້ອງ ຖ້າມີເຂື່ອນກໍຊິຫຍຸ້ງຍາກໄປອີກ. ເພາະວ່າອັນນີ້ເປັນພຽງແຕ່ນ້ຳຝົນຊື່ໆ ພີ່ນ້ອງ ນ້ຳປ່າ ຝົນຕົກແຮງ ແລ້ວກໍນ້ຳກໍມາກະທັນຫັນ. ແຕ່ໂຊກດີກໍບໍ່ມີຄວາມເສຍຫາຍຫຍັງຫຼາຍພີ່ນ້ອງເອີຍ ມີແຕ່ນ້ຳຖ້ວມທຳມະດາ ບໍ່ມີການສູນເສຍຫຍັງ. ເປັນແບບພື້ນຖານທຳມະດາ ນ້ຳຖ້ວມໄຮ່ຖ້ວມນາຊື່ໆ ພີ່ນ້ອງເອີຍ. ເຮົາກໍຖືໂອກາດເຮັດຄລິບໃຫ້ພີ່ນ້ອງເບິ່ງຫຼາຍໆຄລິບລະ ທາງຫຼັງມາ ເພາະວ່າເຮົາກໍຮູ້ສຶກດີໃຈ ຢາກສື່ສານອອກໄປໃຫ້ພີ່ນ້ອງໄດ້ເຫັນນຳ ຄວາມດີອົກດີໃຈ ຄວາມໄດ້ມາເຮັດແບບນີ້ພີ່ນ້ອງເອີຍ. ເປັນຜູ້ໃຫ້ກໍໂຊກດີ ແລ້ວກໍດີໃຈ ແລ້ວກໍຮູ້ສຶກອົບອຸ່ນໃຈພີ່ນ້ອງເອີຍ. ໃຈແທ້ກໍຢາກມີໃຫ້ນ້ອງໆເຂົາຫຼາຍໆ ໃຫ້ໄດ້ມີໂອກາດຄືຜູ້ທີ່ຢູ່ໃນເມືອງ ໄດ້ຫຼິ້ນຂອງຫຼິ້ນ ໄດ້ຫຍັງຫຼາຍອັນຫຼາຍແນວພີ່ນ້ອງ ແຕ່ຫາກເປັນນຳທຶນ ຕົ້ນທຶນ ມັນບໍ່ມີໃຫ້ພີ່ນ້ອງເອີຍ. ຈຳເປັນ ພວກເຮົາກໍໄດ້ຊ່ວຍກັນແບບນີ້ ເພາະວ່າມີສ່ວນໃຫຍ່ກໍເປັນບ່າວອານົງກັບເອື້ອຍອັນທີ່ເພິ່ນນຸ່ງເສື້ອເຫຼືອງຫັ້ນພີ່ນ້ອງ.